ໂອເຄ ສະບາຍດີທຸກຄົນ, ຄລິບນີ້ຈະມາສອນວິທີການສະໝັກບັນຊີກັບໂບຣກເກີ AM ເຊິ່ງ AM ກໍຈະເປັນໂບຣກເກີທີ່ໃຊ້ໃນການເທຣດທອງຄຳເນາະ, ຫຸ້ນ, ດັດຊະນີ ຫຼື ພວກຄຣິບໂຕເຄີເຣນຊີຫຍັງຕ່າງໆ. ເຊິ່ງສຳລັບທ່ານໃດທີ່ຍັງບໍ່ທັນມີບັນຊີ ກໍສາມາດທີ່ຈະກົດລິ້ງສະໝັກເນາະ, ລິ້ງສະໝັກຂ້ອຍໄດ້ເອົາໄວ້ຢູ່ໃຕ້ຄລິບນີ້. ເພາະວ່າຖ້າຫາກວ່າເຮົາສະໝັກຜ່ານລິ້ງໂປຣໂມຊັນໂຕນີ້ ເຂົາເຈົ້າກໍຈະມີເຄຣດິດຟຣີເນາະ 30 ຫຼຽນ. ຫຼັງຈາກທີ່ເຮົາສະໝັກບັນຊີ ແລ້ວກະຢືນຢັນຕົວຕົນຜ່ານ ກໍສາມາດທີ່ຈະກົດຮັບໄດ້ເລີຍ. ກໍໃຫ້ທຸກຄົນກົດລິ້ງສະໝັກເຂົ້າມາເນາະ. ຫຼັງຈາກທີ່ທຸກຄົນກົດລິ້ງສະໝັກເຂົ້າມາ ມັນກໍຈະເຂົ້າສູ່ໜ້າຕ່າງຂອງການສະໝັກບັນຊີປະມານນີ້. ສຳລັບທ່ານໃດທີ່ຢາກປ່ຽນພາສາ ກໍສາມາດທີ່ຈະປ່ຽນໄດ້ເນາະ, ມັນກໍມີຫຼາຍພາສາຢູ່. ແຕ່ວ່າມື້ນີ້ຂ້ອຍໃຊ້ເປັນພາສາໄທເນາະ ເພາະວ່າຂ້ອຍຖະໜັດເປັນພາສາໄທຫຼາຍກວ່າ. ປະເທດເນາະ ໃຫ້ທຸກຄົນເລືອກເປັນປະເທດລາວເນາະ ປະເທດລາວ. ຫຼັງຈາກນັ້ນໃຫ້ທຸກຄົນໃສ່ Gmail ກັບລະຫັດຜ່ານເນາະ. ສຳຄັນແມ່ນຫຼັງຈາກທີ່ເຮົາໃສ່ແລ້ວ ກໍໃຫ້ທຸກຄົນຈົດບັນທຶກໄວ້ເນາະ ເພາະວ່າຂັ້ນຕອນຕໍ່ໄປທີ່ໃຊ້ໃນການເຂົ້າສູ່ລະບົບ ແມ່ນເຮົາຕ້ອງໄດ້ໃສ່ລະຫັດຜ່ານກັບ Gmail ໂຕນີ້ເນາະ ເພື່ອເຂົ້າສູ່ລະບົບ. ລະຫັດຜ່ານກໍເຂົາເຈົ້າໃຫ້ໃສ່ປະມານ 10 ຕົວເນາະ, ຖ້າວ່າມັນມີຄວາມປອດໄພ ມັນກໍຈະຕິກໃຫ້ທຸກຂໍ້ເນາະ. ກໍຕົວຢ່າງມື້ນີ້ຂ້ອຍໃສ່ເປັນ test 2025 ປະມານນີ້ເນາະ, ກໍມັນກໍປອດໄພລະດັບໜຶ່ງເນາະ, ເຂົາເຈົ້າກໍຕິກໃຫ້ທຸກຂໍ້ຢູ່. ຫຼັງຈາກທີ່ເຮົາໃສ່ຂໍ້ມູນທຸກຢ່າງແລ້ວ ກໍກົດຍອມຮັບຢູ່ລຸ່ມນີ້ ແລ້ວກໍກົດລົງທະບຽນ. ໂອເຄ ຕອນນີ້ເຂົາເຈົ້າກໍບອກວ່າໂປດຕວດສອບ Gmail ເນາະ, ກໍຄືເຂົາເຈົ້າຈະສົ່ງການຢືນຢັນໄປຫາ Gmail ຂອງເຮົາ. ມັນຈະສົ່ງປະມານນີ້ເນາະ, ກໍຄື AM ເຂົາເຈົ້າສົ່ງມາ. ຫຼັງຈາກນັ້ນເຮົາກໍກົດເຂົ້າໄປຢືນຢັນອີເມວຂອງເຮົາເນາະ ຢູ່ໃນຂໍ້ຄວາມ. ໂອເຄ ຈາກນັ້ນມັນກໍບອກວ່າຍິນດີຕ້ອນຮັບສູ່ AM ເນາະ, ກໍຄືເຮົາໄດ້ສະໝັກບັນຊີເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍກົດຂ້າມໄປກ່ອນເນາະ ໃນໜ້ານີ້. ໂອເຄ ຫຼັງຈາກທີ່ເຂົ້າມາໃນໜ້ານີ້ ເຮົາກໍຕ້ອງໄດ້ທຳການຢືນຢັນຕົວຕົນເນາະ ເພື່ອໃຫ້ບັນຊີຂອງເຮົາສົມບູນ ໂດຍການກົດໄປທີ່ບ່ອນຮູບໂປຣໄຟລ໌. ທຸກຄົນຈະເຫັນວ່າການຢືນຢັນຕົວຕົນຂອງເຮົາຍັງບໍ່ທັນໄດ້ຢືນຢັນເນາະ, ກໍໃຫ້ທຸກຄົນກົດຢືນຢັນໄປເລີຍ. ໜ້ານີ້ກໍໃຫ້ທຸກຄົນໃສ່ເບີໂທເນາະ, ເລີ່ມຕົ້ນດ້ວຍ 20 ຕາມດ້ວຍເບີໂທຂອງທ່ານ ແລ້ວກົດຮັບລະຫັດ. ເຂົາເຈົ້າຈະສົ່ງ OTP ມາໃຫ້ເນາະ ຫົກຕົວ ຕົວເລກເນາະ, ກໍມາໃສ່ແລ້ວກໍກົດຢືນຢັນໄປ. ໂອເຄ ຈາກນັ້ນແມ່ນນີ້ເພີ່ມລາຍລະອຽດກ່ຽວກັບໂປຣໄຟລ໌ຂອງເຮົາເນາະ, ບໍ່ວ່າຈະເປັນຊື່ ນາມສະກຸນເນາະ, ໃຫ້ທຸກຄົນໃສ່ຕາມເອກະສານທີ່ເຮົາຈະໃຊ້ໃນການຢືນຢັນຕົວຕົນເນາະ, ບໍ່ວ່າຈະເປັນພາສປອດເນາະ ຫຼືວ່າບັດປະຈຳຕົວ ຫຼືໃບຂັບຂີ່ກໍໄດ້. ຊື່ແມ່ນໃຫ້ທຸກຄົນໃສ່ຕາມເອກະສານທີ່ເຮົາຈະໃຊ້ໃນການຢືນຢັນຕົວຕົນນັ້ນເລີຍ, ໃຫ້ໃສ່ເປັນພາສາອັງກິດເນາະ, ວັນເດືອນປີເກີດເຮົາກໍພິມໃສ່ໄດ້ເລີຍ. ຕົວຢ່າງມື້ນີ້ຂ້ອຍໃສ່ເປັນວັນທີ 17 ເດືອນ 10 ປີ 2000 ບໍ ປະມານນີ້. ໂອເຄ ແລ້ວດຳເນີນການຕໍ່. ໜ້ານີ້ກໍຈະໃຫ້ເຮົາເພີ່ມລາຍລະອຽດຂອງໂປຣໄຟລ໌ອີກເທື່ອໜຶ່ງ ກໍຄືເຮົາໃສ່ທີ່ຢູ່ເນາະ, ທີ່ຢູ່ບັນທັດທີໜຶ່ງເຮົາກໍໃສ່ເປັນແຂວງເນາະ, ຜູ້ໃດຢູ່ແຂວງໃດກໍສາມາດທີ່ຈະໃສ່ເປັນແຂວງທີ່ເຮົາອາໄສຢູ່ໄດ້ເລີຍ. ຕົວຢ່າງມື້ນີ້ກໍໃສ່ເປັນວຽງຈັນ capital ເນາະ, ຖ້າເປັນແຂວງກໍຈະເປັນ province. ເມືອງເຮົາກໍໃສ່ເມືອງທີ່ເຮົາອາໄສຢູ່. ຍົກຕົວຢ່າງມື້ນີ້ຂ້ອຍໃສ່ເປັນເມືອງໄຊທານີເນາະ, ໄຊທານີ district ຈະປະມານນີ້ແຫຼະ. ຈາກນັ້ນກໍໃສ່ໝາຍເລກຖະໜົນ, ຖະໜົນກໍປະເທດລາວກໍມີແຕ່ 13 ນັ້ນແຫຼະເນາະ, 13 ເໜືອ 13 ໃຕ້ ກໍສ່ຳນັ້ນແຫຼະ. ຕໍ່ມາລະຫັດໄປສະນີ, ຜູ້ໃດບໍ່ຈື່ກໍສາມາດທີ່ຈະໄປຄົ້ນຫາໃນ Google ໄດ້ເລີຍນະ, ເພາະວ່າໃນ Google ມັນກໍຈະມີທຸກແຂວງ, ກໍພິມໄປເລີຍເນາະ, ລະຫັດໄປສະນີເນາະ ພາສາລາວ. ລະຫັດໄປສະນີ. ໂອເຄ ກໍກົດຕິກໄປບ່ອນ laoforextrade.com ຕົວນີ້, ກໍຈະມີລະຫັດໄປສະນີຂອງແຂວງ ຫຼືວ່າເຂດຕ່າງໆເນາະ, ຜູ້ໃດຢູ່ໃກ້ຄຽງຢູ່ໃສເນາະ ແຂວງໃດກໍສາມາດທີ່ຈະກັອບໄປໃສ່ໄດ້ເລີຍ. ມັນມີທຸກແຂວງເນາະ, ທຸກແຂວງທຸກເຂດ. ມື້ນີ້ຂອງຂ້ອຍຈະເປັນເມືອງໄຊທານີເນາະ, ກໍ 01070. ໂອເຄ ຫຼັງຈາກທີ່ໃສ່ຂໍ້ມູນຄົບຖ້ວນແລ້ວ ເຮົາກໍກົດດຳເນີນການຕໍ່. ໜ້ານີ້ມັນກໍຈະເປັນຂໍ້ມູນກ່ຽວກັບການລົງທຶນເນາະ. ໜ້ານີ້ແມ່ນທຸກຄົນສາມາດທີ່ຈະໃສ່ໄດ້ຕາມໃຈໄດ້ເລີຍເນາະ, ເພາະວ່າມັນບໍ່ໄດ້ສຳຄັນຫຍັງຫຼາຍ, ພຽງແຕ່ເຮົາກອບຂໍ້ມູນທຸກຫ້ອງໃຫ້ມັນຄົບກໍພໍເນາະ. ເຊິ່ງຂໍ້ມູນເຮົາບໍ່ຈຳເປັນຕ້ອງໃສ່ຕາມຄວາມຈິງກໍໄດ້, ເຮົາໃສ່ຂີ້ຕົວະໄປເລີຍກໍໄດ້ເນາະ, ໃສ່ມົ້ວໄປກໍໄດ້ວ່າຊັ້ນຊະເນາະ, ກໍບໍ່ໄດ້ສຳຄັນ ບໍ່ໄດ້ຈຳເປັນຫຍັງເລີຍ. ອາຊີບເນາະ, ອາຊີບຂ້ອຍກໍໃສ່ເປັນບໍລິການອື່ນໆ, ກໍລາຍໄດ້ເຮົາກໍໃສ່ຕ່ຳກວ່າເນາະ ຫຼືວ່າປະມານ 25. ແຫຼ່ງທີ່ມາເຮົາກໍໃສ່ເປັນອັນໃດກໍ ການລົງທຶນບໍ ເງິນອອມບໍ ກໍສາມາດທີ່ຈະເລືອກໄດ້ເນາະ ຂໍ້ໃດຂໍ້ໜຶ່ງ. ຕໍ່ມາກໍຈະເປັນຄວາມມັ່ງຄັ່ງ ເຮົາກໍໃສ່ເປັນຕ່ຳກວ່າເນາະ ຕ່ຳກວ່າ 500 ໃສ່ຂໍ້ໃດກໍໄດ້ເນາະ. ທີ່ຈິງກໍບໍ່ໄດ້ຈຳກັດວ່າໃສ່ຕົວໃດ. ລາຍລະອຽດຂອງວຽກຂອງເຮົາ ເຮົາໃສ່ເປັນຟຣີແລນໄປເລີຍ. ຊື່ຂອງຜູ້ຈ້າງງານເນາະ ຂ້ອຍກໍຈະພິມເປັນ ABC ໄປເລີຍເນາະ. ອັນນີ້ສາມາດໃຊ້ໄດ້ຈິງເລີຍເນາະ ບໍ່ຈຳເປັນຕ້ອງໃສ່ຕາມທີ່ເຮົາເຄີຍເຮັດວຽກກໍໄດ້ເນາະ. ໃສ່ ABC ຫຼືວ່າໃສ່ເປັນ ໃສ່ຮ້ານອາຫານ ໃສ່ຫຍັງກໍໄດ້ເນາະ ກໍບໍ່ເປັນຫຍັງ. ພຽງແຕ່ເຮົາໃສ່ໃຫ້ມັນຄົບທຸກຫ້ອງວ່າຊັ້ນຊະເນາະ ເພື່ອໃຫ້ກົດຂັ້ນຕອນຕໍ່ໄປແຄ່ນັ້ນແຫຼະ. ກົດດີໆ ໄລຍະເວລາຈ້າງງານທີ່ຜ່ານມາເນາະ ກໍກົດວັນທີໃດໜຶ່ງໄປເລີຍເນາະ ກົດມົ້ວໄປເລີຍ. ອັນນີ້ບໍ່ມີຜູ້ໃດມາເອົາໃຈໃສ່ ຫຼືວ່າໃສ່ໃຈກ່ຽວກັບລາຍລະອຽດພວກນີ້ດອກ. ຕຳແໜ່ງງານເນາະ ເຮົາກໍໃສ່ເປັນ ຕົວຢ່າງມື້ນີ້ຂ້ອຍໃສ່ເປັນດີໄຊເນີຊະເນາະ ໃສ່ມົ້ວໄປເລີຍ. ໂອເຄ ຫຼັງຈາກທີ່ເຮົາປ້ອນຂໍ້ມູນທຸກຢ່າງຮຽບຮ້ອຍແລ້ວເນາະ ພຽງແຕ່ໃຫ້ມັນຄົບທຸກຫ້ອງແລ້ວກໍພໍ. ຈາກນັ້ນກົດດຳເນີນການຕໍ່. ໜ້ານີ້ແມ່ນໃຫ້ທຸກຄົນກົດໃຊ່ເນາະ ແລ້ວດຳເນີນການຕໍ່. ມັນກໍຕ້ອງໄດ້ທຳການຢືນຢັນຕົວຕົນແລ້ວເດ້ບັດນີ້ ດຳເນີນການຕໍ່ໄດ້ເລີຍເນາະ. ຕົກລົງແລ້ວດຳເນີນການຕໍ່. ເລີ່ມຕົ້ນກວດສອບຢືນຢັນເນາະ. ໜ້ານີ້ມັນກໍຈະໃຫ້ເຮົາເລືອກເອກະສານເນາະ ອັນນີ້ສຳຄັນເດ້. ຕ້ອງໄດ້ເລືອກເອກະສານປະເພດໃດໜຶ່ງທີ່ເຮົາມີຢູ່ເນາະ ທີ່ບໍ່ທັນໝົດກຳນົດ ກໍຄືບັດປະຈຳຕົວເນາະ ໜັງສືເດີນທາງ ຫຼືໃບຂັບຂີ່. ເຊິ່ງມື້ນີ້ຂ້ອຍເລືອກເປັນບັດປະຈຳຕົວເນາະ. ເຮົາສາມາດທີ່ຈະອັບໂຫຼດ ຫຼືວ່າຖ່າຍຮູບຕົວຈິງໄດ້ເລີຍເນາະ. ກໍມື້ນີ້ຂ້ອຍອັບໂຫຼດໄປແລ້ວເນາະ ກໍຄືບັດປະຈຳຕົວ. ດຳເນີນການຕໍ່. ຈາກນັ້ນມັນກໍຈະໃຫ້ເຮົາເຊລຟີໜ້າຕົວເອງເນາະ ກໍຄືຫັນຊ້າຍຫັນຂວານັ້ນແຫຼະ ຕາມທີ່ເຂົາເຈົ້າບອກເນາະ. ຢືນຢັນທີ່ຢູ່ອາໄສເນາະ ໂຕນີ້ມັນຈະເປັນການເອກະສານເພີ່ມເຕີມທີ່ເຂົາເຈົ້າຂໍ ກໍຄືອາດຈະເປັນສະເຕດເມັນເນາະ ໃບລາຍງານການເງິນຫັ້ນແຫຼະ ຫຼືວ່າອາດຈະເປັນໃບຄ່ານ້ຳຄ່າໄຟບໍ ຫຼືວ່າຖ້າຫາກວ່າເຮົາໃຊ້ບັດປະຈຳຕົວໃນການຢືນຢັນໄປແລ້ວ ຖ້າຫາກວ່າເຮົາມີໃບຂັບຂີ່ ຫຼືພາສປອດເນາະ ຫຼືວ່າໃບພັກເຊົາຫຍັງຊີ້ ເຮົາກໍສາມາດທີ່ຈະອັບໂຫຼດໃຫ້ເຂົາເຈົ້າໄດ້ເລີຍເນາະ ຫຼືວ່າດ້ານຫຼັງຂອງບັດປະຈຳຕົວຂອງເຮົາກໍສາມາດທີ່ຈະໃຊ້ເປັນໃນການຢືນຢັນຕົວຕົນໄດ້ເນາະ. ເອກະສານປະເພດໃດໜຶ່ງເນາະ ກໍເຮົາກໍອັບໂຫຼດໄປ ແລ້ວກໍສົ່ງເອກະສານໄປເລີຍ. ເຮົາໄດ້ອັບໂຫຼດເອກະສານສຳເລັດແລ້ວ. ກວດສອບສະຖານະເນາະ ເຮົາກໍລອງກວດສອບເບິ່ງ ກໍຄືເຂົາເຈົ້າບອກວ່າໄດ້ຮັບແລ້ວປະມານນີ້ ເຮົາກໍກົດເຂົ້າໂປຣໄຟເບິ່ງເນາະ ກໍຄືລໍດຳເນີນການ ກໍຄືຖ້າເຂົາເຈົ້າກວດສອບກ່ອນ. ໂອເຄ ຫຼັງຈາກທີ່ເຮົາສະໝັກຮອດຂັ້ນຕອນນີ້ ເຮົາກໍໄປດາວໂຫຼດເອົາແອັບເນາະ ແອັບຂອງ AAME ເນາະ ເພາະວ່າເຮົາລໍຖ້າເຂົາເຈົ້າອະນຸມັດການຢືນຢັນຂອງເຮົາເນາະ ເຮົາກໍໄປດາວໂຫຼດແອັບຖ້າເລີຍ. ຫຼັງຈາກທີ່ເຮົາດາວໂຫຼດມາແລ້ວກໍກົດເປີດເນາະ ແລ້ວກໍເຂົ້າສູ່ລະບົບໄດ້ເລີຍເນາະ ເພາະວ່າເຮົາໄດ້ທຳການສະໝັກບັນຊີໄປແລ້ວຫວ່າງກີ້ນີ້. ເຮົາກໍມີແຕ່ໃຊ້ Gmail ກັບລະຫັດຜ່ານທີ່ເຮົາສະໝັກຫວ່າງກີ້ຫັ້ນແຫຼະ ເຂົ້າໄປເລີຍ ໂດຍທີ່ບໍ່ຈຳເປັນຕ້ອງໄປສະໝັກຊ້ຳເນາະ ເພາະວ່າເຮົາໄດ້ສະໝັກໄປແລ້ວ. ໂອເຄ ຕອນນີ້ເຮົາກໍໄດ້ເຂົ້າສູ່ລະບົບເປັນທີ່ຮຽບຮ້ອຍ ກໍຢູ່ໃນກະເປົາກໍສາມາດທີ່ຈະເຕີມເງິນ ຖອນເງິນຫຍັງຕ່າງໆໄດ້ປົກກະຕິເນາະ. ແລ້ວກະຢູ່ຂໍ້ມູນໂປຣໄຟເນາະ ເຂົາເຈົ້າບອກວ່າຢືນຢັນແລ້ວປະມານນີ້. ຕອນນີ້ບັນຊີຂອງເຮົາກໍຖືວ່າສົມບູນເນາະ ສາມາດທີ່ຈະເຕີມຖອນເທຣດເນາະ ເຊື່ອມຕໍ່ກັບ MT5 ເນາະ MT5 ໄດ້ປົກກະຕິເນາະ. ກະອາດຈະປະມານນີ້ແຫຼະ ວິທີການເຕີມຖອນເນາະ ຂ້ອຍກໍໄດ້ເຮັດເອົາລິງໄວ້ຢູ່ໃຕ້ຄລິບນີ້ເນາະ ລິງຄລິບເນາະ ຜູ້ໃດຢາກເຕີມຖອນກໍສາມາດທີ່ຈະເຮັດໄດ້ຄືກັນຕອນນີ້. ໂອເຄ ຄລິບນີ້ກໍຈະປະມານນີ້ເນາະ ວິທີການສະໝັກບັນຊີ AAME ສຳລັບປະເທດລາວປີ 2025 ຂໍຂອບໃຈ.